ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ, ມື້ນີ້ໂອນກໍມາຮອດເຮືອນຮອດຊານແລ້ວພີ່ນ້ອງເອີຍ, ມາຮອດແລ້ວພີ່ນ້ອງ, ໄດກະເພອີກແລ້ວພີ່ນ້ອງເອີຍ, ມາຮອດແລ້ວກະແບບມີແຕ່ແນວນະ ມີແຕ່ແນວເປັນ, ມາຮອດເຮືອນກໍໄດ້. ມາຮອດເມື່ອຄືນນີ້ກໍເດິກເຕີບພີ່ນ້ອງເອີຍ, ມາຮອດເມື່ອຄືນນີ້ 10 ໂມງປາຍ 4 ທຸ່ມກວ່າພີ່ນ້ອງເອີຍ, ເຮົາອອກຈາກມະຫາໄຊມານະ 4 ໂມງ 4 ໂມງເນາະ 4 ໂມງແລງນີ້ນະ 4 ໂມງກວ່າ ອອກມາແຕ່ມະຫາໄຊ ມາຮອດພີ້ພໍດີ 4 ທຸ່ມກວ່າ ຫຼືວ່າ 10 ໂມງ 10 ໂມງປາຍ. ເຮັດໜໍ່ໄມ້ກະປົ່ງຢູ່ພີ່ນ້ອງ, ໜໍ່ມັນກຳລັງອອກພີ່ນ້ອງ ກຳລັງປົ່ງ. ໝາກຫຸ່ງເຮົາກໍເປັນໝາກແລ້ວພີ່ນ້ອງເອີຍ, ໝາກຂຽບເຮົາກໍກຳລັງຕີ ກຳລັງໃຫຍ່ ກຳລັງຕີຕາໝາກຂຽບ. ໂຕແມ່ຢູ່ພີ້ເດີ ໂຕເດີ. ມາເຮືອນຮອດຊານແລ້ວພີ່ນ້ອງ, ກະແມ່ຈີດກໍເອົາປາແຫ້ງໃຫ້ ແລ້ວກໍປາທີ່ໂອນໄປຂວາງແຫກັບພໍ່ແມ່ມື້ນັ້ນແຫຼະເນາະ, ກໍເອົາມາໄວ້ກິນ ເອົາມາໄວ້ກິນຢູ່ ມາກິນພີ້ແຫຼະ, ເພາະວ່າຢູ່ເຮືອນນະປາຫຼາຍ ປາຫຼາຍຢູ່ມະຫາໄຊນະ. ລາວບອກເອົາເມືອໂລດ ບໍ່ຍາກເລີຍ ຂ້ອຍຫາໃໝ່ວ່າ. ໂຕເອີຍ ແມ່ຢູ່ພີ້ລູກ. ໄຫ້ວາກໆຢູ່ ອໍໂຕ້ກໍໄດ້. ໂອນກໍຊິປັ່ນປາ ແບ່ງປາໃຫ້ໂອນພີ່ນ້ອງໄວ້ທອດ, ທອດ ມີແຕ່ທອດກອບໆ ຫັ້ນແຫຼະກິນພີ່ນ້ອງ ປານີ້ນະ. ແລ້ວກໍປາແຫ້ງນຳແດ່ເນາະພີ່ນ້ອງເນາະ, ຊິແບ່ງໃຫ້ເອື້ອຍ ປາແຫ້ງ ແລ້ວກໍປາບໍ່ໄດ້ແຫ້ງ. ຕອນນັ້ນລະຊິປັ່ນ ຊິແບ່ງໃຫ້ເອື້ອຍພີ່ນ້ອງເອີຍ, ປັ່ນກັນກິນເນາະພີ່ນ້ອງ. ມາພີ້ລູກມາ ໂຕເອີຍ ອໍໂຕ້. ມາເບິ່ງພີ່ນ້ອງ ເບິ່ງໝາກຂຽບ ກຳລັງໃຫຍ່ ກຳລັງຕີຕາ. ໝາກບໍ່ໃຫຍ່ພີ່ນ້ອງ, ຕອນນັ້ນທີ່ມັນເປັນໝາກແລກໆ ທຳອິດເລີຍ ຕອນນັ້ນທີ່ໂອນປູກມາ ປ້າ ພີ່ນ້ອງ ໜ່ວຍສ່ຳກຳປັ້ນນີ້ແຫຼະ ຄັນບໍ່ກວ່າເນາະ. ບັດນີ້ມັນເປັນ ບັດນີ້ມັນຢາກນ້ອຍພີ່ນ້ອງເອີຍ, ຈົນເປັນຫຍັງ ມັນບໍ່ ໜ່ວຍບໍ່ຢາກໃຫຍ່ຫັ້ນນະ ໜ່ວຍຢາກນ້ອຍ. ຕົ້ນມະກູດຂ້ອຍກໍໝົດລະ ບົ້ງກິນພີ່ນ້ອງເອີຍ, ຍັງເຫຼືອແຕ່ກາງ. ເບິ່ງພີ່ນ້ອງ ໝາກຫຸ່ງຂ້ອຍຊິຕິດຢູ່ບໍ່ພີ່ນ້ອງເອີຍ. ສອງໝາກ ສອງໝາກພີ່ນ້ອງ ຊິຕິດຢູ່ບໍ່. ອັນນີ້ກໍມັນພີ່ນ້ອງ ອັນນີ້ຂວກໂອນປູກ. ບໍ່ຈັກຊື່ມັນກໍໄດ້ ເອົາມາແຕ່ທາງບ້ານນອກບ້ານນາເຮົາພຸ້ນແຫຼະ. ປ້າ ງາມ ກົກໝາກອັນນີ້ໝົດ ກົກໝາກຍົມໝົດເລີຍພີ່ນ້ອງເອີຍ. ກົກໝາກຍົມກໍກຳລັງໃຫຍ່ ໂອ້ ສັດແຫຼະກົກໝາກຍົມ. ອັນນີ້ເຄືອໝາກນ້ຳ ໝາກຜັກພີ່ນ້ອງ, ອັນນີ້ເຄືອໝາກຜັກ ມັນຄືບໍ່ເຫັນອອກໝາກອອກຫຍັງຈັກເທື່ອ. ກົກຫຸ່ງກົກນີ້ ເຈົ້າວ່າຊິຕາຍ ຈັກຄືເຫຼືອງແທ້. ໂອ້ ພີ່ນ້ອງເອີຍ ບົ້ງນີ້ກິນນີ້ ຈົນບໍ່ມີຮອດໃບ ໝົດເລີຍ ຕົ້ນມະກູດຂ້ອຍ ບໍ່ມີໃບເລີຍ. ນີ້ ບົ້ງນ້ອຍໆນີ້. ກໍໄຜ່ຂ້ອຍກໍນີ້ກະເປັນແນວໃດເນາະພີ່ນ້ອງເນາະ, ແຕ່ວ່າຕາຍບໍ່ຈັກ. ກໍໜໍ່ໄມ້ກິມຊຸງຂ້ອຍກຳລັງຕິດ ກົກກ້ວຍງາວອັນນີ້. ນີ້ກໍຕົ້ນມະກູດ ຂຽວງາມໂຕນີ້ພີ່ນ້ອງເອີຍ, ບໍ່ຄ່ອຍມີບົ້ງມີຫຍັງມາກິນມັນ. ອັນນີ້ໜໍ່ໄມ້ກິມຊຸງຂ້ອຍກໍຕິດເດ້ພີ່ນ້ອງ. ກໍໜໍ່ໄມ້ກິມຊຸງໂຕນີ້ ຕິດ. ນ້ອງອິນຫາກໍຫັກໄປກິນເດ້ນີ້ ໜໍ່ໄມ້ພີ່ນ້ອງ, ເຫັນຮອຍຫັກ. ມັນປົ່ງຕະຫຼອດດອກ ໄດ້ກິນຕະຫຼອດພີ່ນ້ອງເອີຍ. ໂອ້ ຫຍ້າຢູ່ໃນນີ້ຮົກຂະໜາດເລີຍ. ດຽວຕອນແລງໆ ໂອນຊິເຂົ້າມາຫຼົກພີ່ນ້ອງ. ຕົ້ນໝາກອັນນະ ໝາກນ້ຳນົມບໍ່ ຫຼືວ່າຕົ້ນໝາກຫຍັງ ໝາກລິນຈີ່ບໍ່ ຫຼືວ່າແນວໃດ ໂອນກໍບໍ່ເຂົ້າໃຈເນາະ ສອງກົກ. ນີ້ຕົ້ນອາໂວຄາໂດພີ່ນ້ອງ. ໃຫຍ່ເລີຍ ຕົ້ນໝາກມີ້ຕົ້ນນັ້ນກໍສັດລະ ມັນຄາເຄືອ ໂອ້ນຢາກໄປຕັດອອກເຄືອບໍ່ໃຫ້ຫັ້ນນະ. ກົກໝາກຍົມເຮົາກໍໃຫຍ່ລະ ສັດລະ ມັນຈີ້ໆກັນໂພດຢູ່ໃນນີ້ຫັ້ນນະ ມັນຈີ້ໆກັນພີ່ນ້ອງ. ນີ້ມັນລົກຫຍ້າແຖວນີ້ລະອອກນະ. ໜໍ່ຂ່າເຮົາ. ສະບາຍດີອີກຄັ້ງພີ່ນ້ອງ. ປາແຫ້ງແມ່ເພິ່ນປັ້ນໃຫ້ເອົາມາເນາະ ປັ້ນມາໃຫ້ລູກນີ້ແຫຼະກິນພີ່ນ້ອງ. ໂອ້ນກໍຊິປັ້ນເອື້ອຍນຳພີ່ນ້ອງເອີຍ. ມັນມາຄ່ຳໂພດພີ່ນ້ອງເອີຍ ເປັນມາກະ 4 ໂມງປາຍ ອອກມາແຕ່ພຸ້ນນະ ວ່າຊິຊື້ໜໍ່ໝອກໜໍ່ໄມ້ມາກະ ເຂົາອັນນັ້ນແລ້ວ ເຂົາບໍ່ໄດ້ຂາຍຫັ້ນນະ ເຂົາຢ່າຂາຍແຫຼະ ເພາະວ່າເຮົາມາ ຄືວ່າລະ ກິນກັນກັບພີ່ກັບນ້ອງເນາະພີ່ນ້ອງເນາະ. ຜູກແຂນແລ້ວກໍໄດ້ ຜູກແຂນແລ້ວກໍກິນກັນສັງສັນກັນແຫຼະ ກັບຍາດຕິພີ່ນ້ອງ ພີ່ນ້ອງເອີຍ. ກໍເຮັດຫັ້ນເຮັດນີ້ນະ ໂຕະໄດ້ກິນແລ້ວກໍເຮົາເກັບໄປລ້າງໄປຫຍັງ ເຮັດວຽກໄປນຳ ກິນໄປນຳ ແລ້ວພາຊາວບ້ານມ່ວນເດີວ່າ ເອື້ອຍໄພ້ເພິ່ນວ່າ ພາເຂົາມ່ວນເດີໂອ້ນເດີ ເພິ່ນວ່າ. ປາແມ່ລາວນະ ເອົາໃຫ້ ໂຕນີ້ກໍຊິແບ່ງ ໂອ້ນ ໂຕນີ້ກໍຊິແບ່ງພີ່ນ້ອງ. ນີ້ນ້ຳປາອອກ ຊິແບ່ງແມ່ເຖົ້ານ້ອຍນຳພີ່ນ້ອງເອີຍ ບໍ່ໄດ້ແບ່ງໄປໂອ້ນ. ປານີ້ລະບໍ່ໄດ້ແບ່ງ ປາໜັງ ອັນນີ້ປາສະແງງໂຕນ້ອຍໆນີ້ພີ່ນ້ອງ ໂຕນີ້ບໍ່ໄດ້ແບ່ງ ໂຕນີ້ຄ່ະ. ຊິແບ່ງແຕ່ໂຕນີ້ແຫຼະພີ່ນ້ອງ ກັບປາແຫ້ງນີ້ແຫຼະ ມີຫົດຖົງຊິໃສ່ ອັນໃສ່ປາແຫ້ງໃຫ້ໂອ້ນພີ່ນ້ອງ ໂຕນີ້. ແບ່ງຂານ້ອຍໜຶ່ງ ຈັກຊິເທໃສ່ໃສ ເທໃສ່ນີ້ແຫຼະ. ປານ້ອຍພີ່ນ້ອງເອີຍ ຕ້ອງໄດ້ທອດ ຕ້ອງທອດເອົາ. ແບ່ງໃຫ້ອຸ່ນພີ່ນ້ອງ ປາກັບປາແຫ້ງ. ອັນນີ້ກໍຊິແບ່ງ ປາຕົວໃຫຍ່ນີ້ຊິແບ່ງໃຫ້ອຸ່ນນຳ ປາຕົວນີ້. ແບ່ງປາຕົວໃຫຍ່ນຳແດ່ ແບ່ງກັນ ເຮົາກໍເອົາໄວ້ກິນເຮົາອັນນີ້ເນາະພີ່ນ້ອງເນາະ. ຊິແບ່ງໃຫ້ເຖົ້ານ້ອຍນຳ ປາຕົວນ້ອຍນີ້ ປາແຫ້ງກໍຊິແບ່ງລາວນຳເດີພີ່ນ້ອງເດີ. ຫາຖົງໃສ່ກ່ອນ. ໃຫ້ອຸ່ນ ໃຫ້ອຸ່ນເພິ່ນ ໃຫ້ເຖົ້ານ້ອຍ. ໄປແຫ້ງມາແຕ່ມະຫາໄຊ ອຸ່ນກໍຍັງແຕ່ນີ້ພີ່ນ້ອງ ໄວ້ໃຫ້ຕົວເອງກິນພີ່ນ້ອງ. ແບ່ງປາຕົວນີ້ນຳແດ່ ຊິແບ່ງໃສ່ຈານເດີ ໃຫ້ລາວ ມັນບໍ່ມີອັນນະ ຖົງຢາງພີ່ນ້ອງເອີຍ. ເອົາເອາະ ຫຼືວ່າທອດພີ່ນ້ອງ ເພາະວ່າຄັນເມືອຢູ່ດົນໆ ຫຼືວ່າໄປຫາ ຄືວ່າມັນກໍຍາກລູກພຸ້ນກະພີ່ນ້ອງ ພໍ່ເຖົ້າແມ່ເຖົ້າກໍຍາກເດັກນ້ອຍ ມີຜູ້ເອົາໃຫ້ລາວກໍໄປ. ທອດ ອັນນີ້ໃຫ້ແມ່ເຖົ້ານ້ອຍພີ່ນ້ອງ ກັບປາແຫ້ງ. ອັນນີ້ໃຫ້ເອື້ອຍອ້ນ ໃຫ້ເອື້ອຍອ້ນກັບປາແຫ້ງ ອ້ນກໍເອົາໄວ້ກິນພີ່ນ້ອງ. ໄປເດີພີ່ນ້ອງເດີ ບາດນີ້ເອົາປາໄປໃຫ້ເອື້ອຍອ້ນກັບນ້າສາວກ່ອນ. ມາແລ້ວພີ່ນ້ອງ ຫຼັງຈາກທີ່ເອົາອັນປາໄປໃຫ້ເອື້ອຍອ້ນກັບນ້າສາວນ້ອຍ ແລ້ວກະມາດັງໄຟຂ້າງໝໍ້ ຊິກິນເຂົ້າປຸ້ນພີ່ນ້ອງ ເພາະວ່າເຂົ້າປຸ້ນເອົາມາແຕ່ເຮືອນພຸ້ນແຫຼະ ເອົາມາແຕ່ບ້ານພຸ້ນແຫຼະ ແມ່ຈີດລາວຕັກໃຫ້ ຕຽມໃຫ້ໄດ້ແຕ່ເຫຍື່ອກັບນ້ຳມັນ ເພາະວ່າເຂົ້າປຸ້ນໝົດເນາະພີ່ນ້ອງເນາະ ໝົດ ເພາະວ່າຄົນໃນບ້ານນະ ເພິ່ນມາຊ່ອຍວຽກຊ່ອຍງານ ເພິ່ນກໍຊິເອົາເມືອ ເອົາເມືອວ່າຊີ້ນະພີ່ນ້ອງ ເອົາເມືອກິນເປັນລາບເປັນກ້ອຍເປັນຫຍັງ ອ້ນນະເມົາແຕ່ເຮັດຫັ້ນເຮັດນີ້ແລ້ວລະພີ່ນ້ອງ ແລ້ວກໍນັ່ງກິນນຳພີ່ນຳນ້ອງໃນໂຕະຫັ້ນແຫຼະ ເຮັດຫັ້ນເຮັດນີ້ແຫຼະ ບໍ່ໄດ້ວົນນຳຂອງຢູ່ຂອງກິນເນາະ ໂຕະເຕະມັນຜູ້ໃດກິນຜູ້ໃດອອກ ເຮົາເກັບເຮົາມ້ຽນຊີ້ນະ ບໍ່ໄດ້ວົນນຳຂອງກິນເລີຍ ບໍ່ໄດ້ຂອງກິນອີ່ຫຍັງມາເນາະພີ່ນ້ອງເນາະ. ກະປະໄວ້ໃຫ້ແມ່ກິນ ມັນກະຂອງກິນທີ່ແບບວ່າເຫຼືອແຂກເຫຼືອຄົນເນາະ ໃນໂຕະ ເຮົາກະທ້ອນໃສ່ໝໍ້ໄວ້ຕ່າງຫາກວ່າຊີ້ນະ ເຮົາກະເອົາອຸ່ນໄວ້ກິນພີ່ນ້ອງເອີຍ ເຮົາບໍ່ໄດ້ຖິ້ມເນາະພີ່ນ້ອງເນາະ. ແຕ່ໂຕະທີ່ວ່າຮັບແຂກຮັບຄົນນະ ຂອງຢູ່ຂອງກິນ ຖາມວ່າເຫຼືອບໍ່ເຫຼືອ ເຫຼືອກະພວກເພິ່ນມາຊ່ອຍວຽກເຮົາຫັ້ນແຫຼະ ເພິ່ນກະເອົາເມືອເນາະ ເອົາເມືອເຮືອນເມືອຊານເພິ່ນ. ອ້ນກໍຍັງໄດ້ນ້ຳເຂົ້າປຸ້ນ ພໍດີແມ່ຈີດລາວຕັກໃຫ້ພີ່ນ້ອງເອີຍ ກໍໄດ້ນ້ຳເຂົ້າປຸ້ນກັບເຫຍື່ອ ເຫຍື່ອເຂົ້າປຸ້ນກັບນ້ຳເຂົ້າປຸ້ນເຫຼືອເນາະພີ່ນ້ອງເນາະ. ໂອເຄພີ່ນ້ອງ ຄລິບນີ້ອ້ນກໍຊິໄດ້ລາໄປກ່ອນເດີພີ່ນ້ອງເອີຍ ຊິເຮັດກັບເຂົ້າກັບນ້ຳສົ່ງອອໂຕ້ກິນພີ່ນ້ອງເອີຍ. ອ້ນຊິກິນເຂົ້າປຸ້ນ ອອໂຕ້ຊິປີ້ງປາແຫ້ງຫັ້ນແຫຼະປ້ອນ ເພາະວ່າເຂົ້ານາງອິນໜຶ້ງແລ້ວລຽບຮ້ອຍແລ້ວ. ໂອເຄພີ່ນ້ອງ ລາລະ ພົບກັນຄລິບໜ້າ ສະບາຍດີພີ່ນ້ອງ ບາຍບາຍ.